HIV ເປັນເຊື້ອພະຍາດຕິດຕໍ່ທາງເພດສຳພັນ ແລະ ມັນບໍ່ສາມາດປິ່ນປົວໃຫ້ເຊົາໄດ້, ແຕ່ບໍ່ໄດ້ໝາຍເຖິງບໍ່ສາມາດຮັກສາໄດ້ ແລະ ທ່ານຍັງສາມາດມີຊີວິດຢູ່ໄດ້ ເຖິງວ່າທ່ານຈະຕິດເຊື້ອ HIV ກໍຕາມ. HIV ເປັນເຊື້ອພະຍາດທີ່ເຂົ້າໄປທຳລາຍພູມຄຸ້ມກັນພາຍໃນຮ່າງກາຍໃຫ້ອ່ອນແອລົງ ຈົນບໍ່ສາມາດປົກປ້ອງຕົວເອງໄດ້ ແລະ ເມື່ອພູມຄຸ້ມກັນຮ່າງກາຍໜ້ອຍລົງ, ບັນດາພະຍາດແຊກຊ້ອນກໍຈະເຂົ້າມາສູ່ຮ່າງກາຍ, ເຮັດໃຫ້ຄົນຜູ້ນັ້ນຕິດເຊື້ອ HIV ເອດ. ສ່ວນໃຫຍ່ສິ່ງທີ່ນຳມາກັບພະຍາດກໍຄືຄວາມຕາຍ. ການຕິດເຊື້ອ HIV ມີສາມຊ່ອງທາງ ໄດ້ແກ່ ໜຶ່ງ ທາງການມີເພດສຳພັນ, ສອງ ຈາກແມ່ສູ່ລູກ ໄລຍະຖືພາ, ໄລຍະເກີດ ແລະ ໄລຍະໃຫ້ນົມ, ສາມ ທາງທາດແຫຼວເຂົ້າໃນຮ່າງກາຍ ຫຼື ທາງເລືອດ. ເຈົ້າບໍ່ສາມາດຮູ້ໄດ້ວ່າຜູ້ໃດທີ່ມີເຊື້ອ HIV ເພາະວ່າພວກເຂົາຈະບໍ່ສະແດງອາການເປັນເວລາດົນ, ເຊິ່ງນັ້ນເປັນເຫດຜົນທີ່ສຳຄັນທີ່ຈະຕ້ອງໄດ້ຮັບການກວດໂດຍໄວທີ່ສຸດ ເພື່ອສ້າງຄວາມໝັ້ນໃຈ, ປອດໄພທັງຕົວເຈົ້າເອງ ແລະ ຄູ່ຮັກຂອງເຈົ້າ. ບາງທີເຈົ້າອາດຈະຮູ້ສຶກກັງວົນໃນການເຂົ້າຮັບການກວດ, ດັ່ງນັ້ນ ເຈົ້າຄວນໄປກັບໝູ່ສະໜິດ ຫຼື ຊວນຄູ່ນອນໄປກວດພ້ອມກັນ ຈະເປັນການດີທີ່ສຸດ. ຖ້າເຈົ້າມີເຊື້ອ HIV ເຈົ້າສາມາດຄວບຄຸມໄດ້ໂດຍການກິນຢາ ແລະ ຮັກສາສຸຂະພາບໃຫ້ແຂງແຮງຕະຫຼອດເວລາ ເຊັ່ນ ອອກກຳລັງກາຍ, ພັກຜ່ອນໃຫ້ເໝາະສົມ ແລະ ກິນອາຫານທີ່ມີປະໂຫຍດຕໍ່ຮ່າງກາຍເທົ່ານັ້ນ. ເຈົ້າສາມາດດຳລົງຊີວິດໄດ້ແບບມີຄວາມສຸກຄືຄົນປົກກະຕິ ແລະ ຍາວນານ. ແຕ່ຖ້າເຈົ້າບໍ່ໄດ້ຮັບການກວດເປັນຢ່າງດີ, ບໍ່ພຽງແຕ່ເຈົ້າເທົ່ານັ້ນທີ່ຈະຕິດເຊື້ອ HIV, ແຕ່ມັນຈະອັນຕະລາຍຕໍ່ຄູ່ຮ່ວມນອນ ຫຼື ຄູ່ຮັກຂອງເຈົ້າພ້ອມ. ຖ້າເຈົ້າຮູ້ວ່າຄົນໃກ້ຊິດຕິດເຊື້ອ HIV, ສິ່ງທຳອິດທີ່ເຈົ້າຄວນເຮັດຄືໃຫ້ກຳລັງໃຈພວກເຂົາ ແລະ ຄົນໃນຄອບຄົວ. ເພາະເຊື້ອ HIV ມັນສາມາດຄວບຄຸມໄດ້, ບໍ່ແມ່ນເລື່ອງທີ່ໜ້າອາຍເລີຍ ແລະ ສາມາດດຳລົງຊີວິດໄດ້ຕາມປົກກະຕິ. ພະຍາດ HIV ເປັນໜຶ່ງໃນພະຍາດຕິດຕໍ່ທາງເພດສຳພັນ ແລະ ມັນສາມາດປ້ອງກັນໄດ້ໂດຍການໃສ່ຖົງຢາງອະນາໄມ. ສະນັ້ນ, ເມື່ອມີເພດສຳພັນ, ທ່ານຕ້ອງໃສ່ຖົງຢາງອະນາໄມທຸກຄັ້ງເພື່ອປ້ອງກັນ ແລະ ຄົນທີ່ມີຄວາມສ່ຽງຕ້ອງມີຄວາມສະໝັກໃຈໃນການເຂົ້າຮັບການກວດເລືອດຫາເຊື້ອ HIV ເພື່ອຊີວິດທີ່ດີ ແລະ ປອດໄພ. ທ່ານສາມາດປຶກສາທ່ານໝໍຜູ້ຊ່ຽວຊານໃຫ້ບໍລິການແບບເປັນມິດ, ປິດລັບຄວາມເປັນສ່ວນຕົວຂອງທ່ານ ຢູ່ທີ່ສູນໄວໜຸ່ມ, ໂຮງໝໍລັດໃກ້ບ້ານ ຫຼື ຕາມສະຖານທີ່ໃຫ້ບໍລິການຕ່າງໆໃກ້ບ້ານທ່ານ ຫຼື ສາມາດໂທຂໍຄຳປຶກສາໄດ້ທີ່ໝາຍເລກ 020 555 666 17 ຫຼື ສາມາດຕິດຕາມຂໍ້ມູນໄດ້ທີ່ລິ້ງດ້ານລຸ່ມນີ້ເລີຍ.